ະຄຣິສຕະທຳຄຳພີພາກພະສັນຍາໃໝ່, ພະທຳໂຍຮັນ ບົດທີ 4 ຂໍ້ທີ 7 ເຖິງຂໍ້ທີ 15 ຊົງໄດ້ກ່າວໄວ້ວ່າ, ມີຍິງຊາວມາເລຍຄົນໜຶ່ງມາຕັກນ້ຳ. ພະເຢຊູຊົງກ່າວກັບນາງວ່າ, ຂໍໃຫ້ເຮົາກິນນ້ຳແດ່. ຂະນະນັ້ນພວກສາວົກຂອງພະອົງເຂົ້າໄປຊື້ອາຫານໃນເມືອງ. ຍິງຊາວສາມາເລຍທູນພະອົງວ່າ, ດ້ວຍເຫດໃດທ່ານຜູ້ເປັນຊາດຢິວຈຶ່ງຂໍດື່ມນ້ຳນຳຂ້ານ້ອຍຜູ້ເປັນຊາວສາມາເລຍ? ເພາະພວກຢິວກັບພວກຊາວສາມາເລຍບໍ່ເຄີຍມີການກ່ຽວຂ້ອງກັນ. ພະເຢຊູຊົງຕອບນາງວ່າ, ຖ້າເຈົ້າໄດ້ຮູ້ຈັກຂອງທີ່ພະເຈົ້າຊົງປະທານ ແລະ ຮູ້ຈັກຜູ້ທີ່ກຳລັງເວົ້າກັບເຈົ້າວ່າ, ຂໍໃຫ້ເຮົາກິນນ້ຳແດ່, ເຈົ້າກໍຄົງຈະຂໍຈາກເພິ່ນ, ແລະ ຜູ້ນັ້ນກໍຄົງຈະໃຫ້ນ້ຳອັນປະກອບດ້ວຍຊີວິດໃຫ້ແກ່ເຈົ້າ. ນາງທູນຕອບພະອົງວ່າ, ນາຍເອີຍ, ນາຍບໍ່ມີຫຍັງຕັກ ແລະ ນ້ຳສ້າງນີ້ກໍເລິກ. ນາຍຈະໄດ້ນ້ຳປະກອບດ້ວຍຊີວິດນັ້ນມາແຕ່ໃສ? ນາຍໃຫຍ່ກວ່າຢາໂຄບບັນພະບຸລຸດຂອງເຮົາ ຜູ້ໄດ້ໃຫ້ນ້ຳສ້າງນີ້ແກ່ເຮົາຫຼື? ແລະ ຢາໂຄບເອງກໍໄດ້ດື່ມແຕ່ນ້ຳສ້າງນີ້, ລວມທັງລູກຊາຍ ແລະ ຝູງສັດຂອງເພິ່ນ. ພະເຢຊູຊົງຕອບນາງວ່າ, ທຸກຄົນທີ່ກິນນ້ຳນີ້ກໍ